ສະບາຍດີ ສະບາຍດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ເຮົາກະຊິໄດ້ພາບີໄປຫາໝໍອີກແລ້ວ. ໃກ້ຊິຮອດປີເທົ່າໃດກະແຮ່ງຮູ້ສຶກວ່າເພິ່ນເປັນໄຂ້ຢູ່ເນາະ. ອາກາດປ່ຽນແດ່ເນາະທຸກຄົນເນາະ. ເພິ່ນມີອາການໄອ ແລ້ວກະຈາມໜ້ອຍໜຶ່ງ ແລ້ວກະມີນ້ຳມູກເນາະ. ເມື່ອຄືນນີ້ກະຕອນ 2 ໂມງເຊົ້າເພິ່ນກະລຸກມາຮາກຕອນ 2 ໂມງ ແລ້ວກະໄອ ແບບໄອໄປໄອມາແລ້ວກະຮາກອອກເນາະທຸກຄົນ. ກິນນົມກະບໍ່ກິນ ກະເລີຍເຮົາຊິໄດ້ພາໄປຫາໝໍຢູ່ສະຫວັນ ໝໍທີ່ເພິ່ນຜ່າເກີດໃຫ້ຫັ້ນແຫຼະເນາະ. ເຮົາຊິພາເພິ່ນໄປຫາໝໍຢູ່ຄລີນິກເອົາ ເພາະວ່າເຮົາຈະບໍ່ໄດ້ເຂົ້າໂຮງໝໍ ເພາະວ່າຄລີນິກມັນຈະດ່ວນ ແລ້ວເຮົາຈະບໍ່ໄດ້ລໍຄິວອີ່ຫຍັງຫຼາຍເນາະ. ໂຮງໝໍແບບໄປຕາມຄິວຕາມຫຍັງ ແບບຍື່ນນັ້ນຍື່ນນີ້ ມັນກະຊິຊ້າເວລາໄປແດ່. ເຮົາກະເລີຍເລືອກທີ່ຈະໄປຄລີນິກແທນເນາະ. ມື້ນີ້ເພິ່ນກະນອນ ຄືຊິແມ່ນຫິວນອນເນາະ ເພາະວ່າມື້ຄືນນີ້ເພິ່ນກະນອນຍາກແດ່. ຫຼັງຈາກເພິ່ນຮາກແລ້ວເພິ່ນກະແບບງໍແງ ກະບໍ່ແມ່ນເຖິງວ່າກັບງໍແງແຮງ ແບບເພິ່ນນອນຍາກຫັ້ນນະ. ໜ້າຈະແບບມີຂີ້ຕະເລດຕັນຮູຄໍ ແລ້ວແບບກືນກິນນົມນີ້ມັນອາດຈະກືນຍາກເນາະ ເພາະວ່າມັນອາດຊິແບບໜຽວໆນະ. ຄັນຄືຜູ້ໃຫຍ່ເຮົາຈະສາມາດແບບກິນນ້ຳອຸ່ນນ້ຳຫຍັງອີ່ຫຍັງລົງໄປກະໄດ້ຫັ້ນນະ. ແຕ່ວ່າເພິ່ນກິນໄດ້ແຕ່ນົມ ແລ້ວເຮົາກະເຮັດຂອງເຮັດເຂົ້າອຸ່ນໆໃຫ້ເພິ່ນຫັ້ນນະ. ເຮົາກະຊິພາເພິ່ນໄປຫາໝໍເລີຍ ຢູ່ສະຫວັນນະເຂດເນາະທຸກຄົນເນາະ. ເຮົາໄດ້ນັດໝໍໄວ້ແລ້ວກະ ເພິ່ນວ່າເພິ່ນຢູ່ 10 ໂມງຫາ 6 ໂມງ 10 ໂມງຫາ 6 ໂມງກະ 6 ໂມງແລງເນາະທຸກຄົນເນາະ. ໄປເບິ່ງນຳກັນວ່າຊິເປັນແນວໃດ ເພາະວ່າຊ່ວງນີ້ຄົນໄຂ້ຫຼາຍນະ ຄົນແບບເດັກນ້ອຍໄຂ້ຫຼາຍ ແບບອາກາດມັນປ່ຽນເນາະ ໃກ້ຊິຮອດໜ້າໜາວມາເລີຍເດ້. ວິດງານອອກພັນສານີ້ ວິດງານຊ່ວງເຮືອນີ້ກະເລີ່ມແຫຼະ. ແມ່ຕີກະຍັງຮູ້ສຶກວ່າແບບຄັນໆຄໍ ແບບໜຽວໆຫັ້ນນະ. ປົກກະຕິແຕ່ຜູ້ໃຫຍ່ເດັກນ້ອຍເນາະທຸກຄົນ ເພາະວ່າອາກາດມັນປ່ຽນແບບແປປວນນະ ດຽວອາກາດຮ້ອນອາກາດໜາວຫັ້ນນະ ລົມມາກະເລີ່ມແຫຼະ ເດັກນ້ອຍແຮ່ງພູມຕ້ານທານຕ່ຳເນາະ. ຖ້າເຈີກັນຢູ່ສະຫວັນ ເພາະວ່າເຮົາຍັງຊິແວ່ເອົາແມ່ເຮົາຢູ່ເຊໂນເນາະ. ມື້ນີ້ກະຍັງ ມື້ນີ້ວັນທີ 8 ບໍ່ ຫຼື ທີ 7 8 ມື້ນີ້ວັນທີ 8 ເປັນມື້ງານບຸນຊ່ວງເຮືອມື້ສຸດທ້າຍເນາະ. ຍັງບໍ່ເບິດໃດ໋ ງານບຸນຊ່ວງເຮືອຍັງຢູ່ສະຫວັນຍັງຢູ່ເນາະທຸກຄົນ. ມື້ນີ້ເປັນມື້ສຸດທ້າຍ ຄົນຍັງຄືຊິຫຼາຍ. ອັນນີ້ເສັ້ນທາງທີ່ເຮົາເດີນທາງໄປນີ້ ລົດຍັງບໍ່ຫຼາຍ ແຕ່ວ່າເຂົ້າໃນຕົວເມືອງສະຫວັນຄົນອາດຈະຫຼາຍ ເພາະວ່າເຂົາໄປເບິ່ງຊ່ວງເຮືອມື້ສຸດທ້າຍ ເພາະວ່າເຂົາເຈົ້າແຂ່ງຂັນກັນເດ້. ໂອເຄເນາະທຸກຄົນ ເຈີກັນຢູ່ສະຫວັນເລີຍ. ທຸກຄົນ ຕອນນີ້ເຮົາໄດ້ມາຮອດຄລີນິກໝໍເປເລແລ້ວເດີ. ໂອ້ໂຫ ໄອສຸດທາງເນາະ ມີກະ ມາເບິ່ງອາການເພິ່ນຊິວ່າຫຍັງເນາະ. ນີ້ ມາອີກແລ້ວ ມາຕັ້ງແຕ່ຢູ່ໃນທ້ອງຈົນອອກມາ. ອຸ້ຍ ແປັບໜຶ່ງ ຈັກໜ້ອຍຊອກຫາລາວ. ໂອເຄ ດຽວຖ້າອ້າຍໝໍມາກ່ອນ. ເປັນໃດລູກ? ມື້ນີ້ຂີ້ມູກຍັງຍ້ອຍຢູ່. ເອີຍ ຄືບໍ່ເອົາແພມາໃຫ້ຊະ? ໂອເຄ ດຽວເຮົາຈະພັກໄວ້ກ່ອນເນາະ. ມານີ້ລະສະບາຍໃຈ ມັນໂລ່ງນະ ບໍ່ອຶດອັດຄືຢູ່ໂຮງໝໍເດ້ ຄົນຫຼາຍໂຮງໝໍ. ຕອນນີ້ກຳລັງເທສປາຫຼອດເບິ່ງເນາະ ມັນມີອາການແບບຈາມກັບໄອ. ເຮລໂລ ເຮລໂລ ເປັນຫຍັງ? ຮະ? ມາຫາອ້າຍໝໍອີກແລ້ວ. ເປັນຫຍັງຄົນສວຍ? ມູກກັບໄອ. ນ້ອງນ້ອຍຫາກະເຊົາ. ຮະ ຕ້ອງເປັນເນາະ. ເປັນ. ເດັກນ້ອຍໄຂ້ຫຼາຍ ເອົາໄວ້ກັນ. ໄຂ້ຮ້ອນເດ້ ໄຂ້ສູງ. ອັນນີ້ບໍ່ມີອາການໂຕຮ້ອນເດ້ ໄຂ້ ໄຂ້ນາຍລະ. ໄຂ້ກັບຈາມ. ວ່າງຫັ້ນພະເຈົ້າເນາະ. ຕໍ່ກັນ ປ່ຽນກັນ ປ່ຽນກັນເປັນ. ອັນນີ້ກໍແມ່ກໍ ລາລາ ລາລາ ເຊົາ ເຊົາຫຍັງ? ຍັງຂີ້ດື້ຢູ່. ຢ່າເພິ່ນ ຢ່ານານິໂຕ ເຊົາຫຍັງອັນນີ້? ປວດແລ້ວ ຈ້າ ກະເທບໍ່ລອດ ຈ້າ ຈ້າ. ຫວັດດີຈ້າ ສະບາຍດີຈ້າ ເຮັດຈັ່ງໃດ ສະບາຍດີຈ້າ. ຖູດູລູກ ຖູຢາດູ ຖູຢາແຫຼະ ນີ້ຢູ່ ເໜັບໄວ້ ແທ້ບໍ່ລອດຢູ່. ໂອເຄ ເຮົາຈະພັກໄວ້ກ່ອນ. ຊິມັນປິດປາກລູກມັນເລີຍ ປີນີ້ບໍ່ໃຫ້ມາໃກ້ ຖູເຮືອ ວ່າເປັນແຮງກໍວ່າມັນຂີ້ນີ້ ເພິ່ນອາຍ ເພິ່ນອາຍ ຖາມເພິ່ນຊື່ໆ ເຮົາ ສອງສາມມື້ຄືຫຼັງ ຄິດວ່າເພິ່ນຕ້ອງວ່າສະໝັກນ້ຳລາຍຊື່ໆ ລະໄອ ເພິ່ນບໍ່ໄດ້ໄອແຮງ ເພິ່ນຈະຂາຍອອກ ຄິດວ່າມັກນອນອ້າປາກແຫຼະ ໄອ. ເຮັດຫຍັງເນາະ ເນາະ ຖາມເພິ່ນຫຼາຍບໍ່ນະ ຢູ່ບ້ານຖືກບໍ່ ໂອ້ຍ ເພິ່ນຈະຂາຍດີ ເພິ່ນແພງ ໂລ່ງໃຈໄປອີກ. ປົກກະຕິ ອາມີເອີຍ ປົກກະຕິນະລູກ. ຍັງ ຍັງ ປອດຫັ້ນນະ. ນີ້ທຸກຄົນ ຕອນນີ້ເຮົາໄດ້ອອກມາຈາກຫ້ອງກວດແລ້ວ ເພິ່ນມີຂໍ້ອັກເສບໄຂ້ທັງສອງຂ້າງເນາະ ຄໍໄຂ້ ແລະກະໄອ ມີນ້ຳມູກ ແຕ່ຍັງບໍ່ມີໄຂ້ ເພາະວ່າເພິ່ນຫາກະເລີ່ມເປັນເດ້. ດີແລ້ວທີ່ຍັງບໍ່ມີໄຂ້ເນາະ ເຮົາມາຫາກ່ອນ ແລະໝໍເພິ່ນວ່າອາດຊິເປັນໄຂ້ໄດ້ ເພາະວ່າມັນອັກເສບຄໍເດ້ ຢ້ານເພິ່ນໄຂ້ນະ ເພິ່ນເຈັບຄໍຫັ້ນນະ. ເຮົາກໍເລີຍໄດ້ຢາມາສີ່ຢ່າງເນາະ ແຕ່ວ່າມັນມີຢາໂຕໜຶ່ງກັນໄວ້ເນາະ ເອົາຢາດີໄຂ້ກັນໄວ້ ເພາະຢ້ານເພິ່ນໄຂ້ກາງຄືນ ກໍເລີຍໃຫ້ອັນ ເພິ່ນກໍເລີຍຈັດໄວ້ສຳຮອງໄວ້ໃຫ້. ມາເບິ່ງຢາອາມີເລີຍ ສີ່ຢ່າງ ມີຢາ ອັນນີ້ແມ່ນຢາຂ້າເຊື້ອເນາະ ອັນນີ້ເປັນຢາດີໄອ ອັນນີ້ແມ່ນຢາດີໄຂ້ ແລະກະອັນນີ້ແມ່ນຢາເສີມ ອັນ ພູມຄຸ້ມກັນ ອຸ້ຍ ມຸ ເສີມພູມຄຸ້ມກັນໃຫ້ເພິ່ນເນາະ ແບບໃຫ້ເພິ່ນມີພູມຄຸ້ມກັນທີ່ແຂງແຮງກວ່ານີ້ເນາະ. ກະຮ້ອນເນາະ ອາລິຕາເນາະ ເພິ່ນຊິມາແຕ່ປາກເຊມື້ນີ້ເນາະ ເພິ່ນວ່າໃຫ້ຖ້າເອົາເພິ່ນວ່າຊັ້ນ ບໍ່ເຮັດແນວໃດ ເພິ່ນຊິມາແຕ່ປາກເຊ ເພິ່ນວ່າຂຶ້ນລົດຕອນ 1 ໂມງ. ໂອ້ຍ ຊິໄປຖ້າໃສ ຄືຊິໄດ້ຖ້າ ໄປຖ້າຮ້ານອາ ຫຼືວ່າຈັ່ງໃດ? ທີແລກເພິ່ນວ່າໃຫ້ໄປຮັບຢູ່ອັນຫຼັກ 35 ແຕ່ເຮົາບໍ່ຢາກໄປ ທາງມັນຍາກເນາະ ເຮົາກໍເລີຍເລືອກທີ່ຈະໃຫ້ເພິ່ນຂີ່ລົດໂດຍສານນະມາສະຫວັນນະເຂດແຫຼະ ເມືອນຳກັນເລີຍ. ຄັນຊິໄດ້ເມືອນຳກັນໄດ໋ ຟັງເບິ່ງໂຕຈິງ ຖ້າເບິ່ງໂຕຈິງວ່າເພິ່ນຊິຮອດຈັກໂມງ. ເລື່ອງບ່ອນຖ້ານະ ມັນມີຢູ່ບ່ອນຖ້າ ແຕ່ວ່າເຮົາກໍມີວຽກຫັ້ນນະ ບໍ່ຄິດວ່າເພິ່ນຊິມາສາຍເນາະ ເພິ່ນຮອດພີ້ກະແລ່ນລົດກໍປະມານ 4-5 ຊົ່ວໂມງ ກະຮອດພີ້ແຕ່ລະເທື່ອກໍປະມານ 5-6 ໂມງ ຫຼື 7 ໂມງເນາະ ຢ່າງວ່າລົດຊ້າ. ໄປ ຖ້າເບິ່ງນຳກັນ ເຮົາຊິໄປຫາກິນເຂົ້າກິນຫຍັງກ່ອນ ເພາະວ່າຕອນນີ້ຍັງບໍ່ໄດ້ກິນເຂົ້າເລີຍ. ໂອເຄ ຕອນນີ້ອາມີກະປອດໄພແລ້ວ ເພິ່ນບໍ່ໄດ້ເປັນໄຂ້ ແຕ່ວ່າເພິ່ນມີມູກ ແລ້ວກະໄອ ຈາມ ແຕ່ອາການເພິ່ນຫາກະເລີ່ມເນາະ ດີແລ້ວທີ່ເຮົາມາຫາໝໍໄວ ເຮົາກະເລີຍໄດ້ຢາເມືອສະກັດກັ້ນໄວ້ກ່ອນເນາະ. ໄປ ເຈີກັນຢູ່ຮ້ານເຂົ້າເນາະທຸກຄົນ ເຮົາຊິໄປກິນເຂົ້າກ່ອນ. ຄົນເອີຍ ເຮົາຍັງບໍ່ພໍ້ຮ້ານອາຫານຊ້ຳ ຮ້ານໃດກະປິດ ໄປຮ້ານອາລິດພາໄປກະ ຈັກຊິແມ່ນເຈັງຫຼືວ່າຍ້າຍກະບໍ່ຮູ້ເນາະ ບໍ່ເຫັນ. ເຮືອນເຂົາຢູ່ນີ້ເຂົາວ່າ ປ່ອຍກູໄປແມ່. ເບິ່ງແດ່ນີ້ ເທດສະການງານບຸນຊ່ວງເຮືອ ແດດກະແດດພີ່ນ້ອງເອີຍ. ເຂົາມີຊື້ນ້ຳກ້ອນໃສ່ ນ້ຳກ້ອນແຊ່ ຊື້ຖິ້ມ. ອັນນີ້ແມ່ນເຮົາມາຊອຍເສັ້ນທາງອັນເຂົາເຈົ້າເລາະບຸນເນາະ ບໍ່ຕ່າງຫຍັງກັບມຸກເລີຍ. ມັນກະ ເຮົາກະຄ້າຍໆກັນກັບມຸກ ມຸກດາຫານ. ໄປໄດ້ບໍ່? ຮ້ານຫຍັງຊັ້ນເດ້ ເຂົາເຈົ້າໄປຢູ່ເດ້ ເຂົາເຈົ້າຂຶ້ນຢູ່. ອັນນີ້ຮ້ານເຂົ້າບໍ່ນີ້? ມາຈອດນີ້ແຫຼະ ຕອນແມ່ຍັງນ້ອຍ. ໂອ້ ຍ່າງ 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 ຂີ່ໂດຍສານເດ້. ອີແມ່ພາມາ ດີແຫຼະ ຈອດລົດຢູ່ນີ້ບໍ່ແມ່? ຍັງ ຍັງ ໂອ້ ໄປ ຫິວເຂົ້າເນາະພີ່ນ້ອງ. ຄົນເຕັມລົດ ພໍໄດ້ຊື້ໃຫ້ລູກກິນ. ແລ້ວຈ້າງມາກັນ. ໄປທຸກຄົນ ເຈີກັນຢູ່ຮ້ານອາຫານພຸ້ນແຫຼະ. ຫາເລາະຈົນອ້ອມສະຫວັນນະເຂດ ຍັງບໍ່ໄດ້ກິນຢູ່. ໃນທີ່ສຸດເຮົາກະເຫັນຮ້ານແລ້ວ ຮາຊູໂມ. ເອົາໂອອິຊິນຳເດີ ທຸກໜຶ່ງ. ຄືຈະກິນຫຼາຍອັນເດ້ ທັງນ້ຳບັກນາວ ຊາບັກນາວ ກູຕ້ອງເລືອກແຫຼະ. ເຮົາຊິມາກິນຊູໂມເນາະທຸກຄົນ. ເລື່ອງເນາະ. ກຳລັງສັ່ງເມນູອາຫານ. ດຽວເຮົາຈະຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ຕອນນີ້ເຮົາໄດ້ຮ້ານແລ້ວ. ນີ້ ອາຫານເຮົາມາແລ້ວ. ຈຸ່ມມີສອງນ້ຳຊຸບເນາະ ແລ້ວກະເຮົາສັ່ງຊີ້ນມາສອງຊຸດ. ກິນກ່ອນເດີ ກິນກ່ອນຈ່າຍກ່ອນເດີ. ລູກຄ້າໂຕະເລັກຈັກນີ້. ໄດ້ກິນແລ້ວເດີ. ຈຸເພິ່ນກິນກ່ອນເຮົາເນາະ. ໂອ້ ອາມີຫາກະຜັກ. ຮ້ານນີ້ບໍລິການດີມາກ. ດີໄປໃດ? ນ້ຳເບິດກະເຕີມໃຫ້ເນາະ ແຈ່ວເບິດກະເຕີມໃຫ້ ຍັງຂາດແຕ່ປ້ອນ. ບໍລິການດີມາກເລີຍຄ່ະ. ນີ້ ນ້ອງໜ້າຮັກດ້ວຍ. ໃຜມາກະເຊີນແວ່ເດີ ຮ້ານຊູໂມ່ ສາຂາ 1. ນີ້ ເຮົາຍັງສັ່ງຊີ້ນມາອີກກັບປາດອລີເນາະ ແນວລະຖ້າ ເພາະເຮົາຍັງບໍ່ທັນໄດ້ກິນ. ນ້ຳຊຸບເປັນນ້ຳຊຸບຕົ້ມຍຳກັບນ້ຳຊຸບໃສ. ທຸກຄົນ ປ່ຽນມາຂີ່ມໍໄຊແລ້ວໄດ໋ບາດນີ້. ເຮົາຊິໄປຊື້ຂາໝູເຢຍລະມັນເນາະ ອາລັນຍັງບໍ່ຍອມ. ມື້ນັ້ນ ປ່ຽນຄືບອກຂາໝູເຢຍລະມັນ. ເອົ້າ ກະຊື່ມັນຂາໝູເຢຍລະມັນບໍ່ແມ່ນ? ໂອ້ ເອົ້າ ຊື່ແນວໃດຊະ? ເຮົາຢືມລົດອັນຈັກໄຟຟ້າ ລົງໄປເລາະບຸນເນາະ ປະອາມີໄວ້ກັບແມ່ເຖົ້າ ເພາະວ່າບໍ່ຢາກເອົາເພິ່ນໄປນຳ ເພາະວ່າຄົນມັນຄືຊິຫຼາຍມື້ນີ້ຫະ. ເຮົາຊິພາໄປເບິ່ງບັນຍາກາດອີກມື້ໜຶ່ງ. ເຮົາໄປຊື້ແລ້ວກໍຂຶ້ນມາແຫຼະ ຊື້ຂະໜົມອີ່ຫຍັງໄປຝາກອັນພໍ່ແດ່ ແລ້ວກໍຈັ່ງຊິອອກເມືອດົງເຫັນ. ທີແລກນະ ເຮົາວ່າຊິໄດ້ຖ້າອາລິຕາ ແຕ່ວ່າເພິ່ນຂຶ້ນລົດ 4 ໂມງ ເຮົາເລີຍບໍ່ຖ້າເນາະ ໃຫ້ເພິ່ນເມືອນຳອາລິດ. ອາລິດອັນຂ້າມໄປມຸກດາຫານເດ້. ອາລິດຄືຊິຖ້າເອົາເພິ່ນຢູ່ ເພິ່ນຮອດພີ້ກໍປະມານ 6-7 ໂມງເນາະ ເຮົາກໍຖ້າບໍ່ໄຫວ ເພາະວ່າອາມີກໍບໍ່ສະບາຍແດ່ ເພິ່ນໄອເພິ່ນຫຍັງ ກໍຢາກເອົາເພິ່ນເມືອກິນຢາກິນຫຍັງເນາະ. ປະ ເຮົາຊິພາກັນໄປຊື້ຂາໝູເຢຍລະມັນ ແລ້ວກະເລາະອີກໜ້ອຍໜຶ່ງ ຂາໝູກອບ. ລົດກໍຫຼາຍໆເດ້ພີ່ນ້ອງ. ດຽວຊິຖ່າຍບັນຍາກາດຕາມທາງໃຫ້ເບິ່ງໜ້ອຍໜຶ່ງເນາະ. ເບິ່ງແດ່ນີ້ ລົດເຂົາເຈົ້າມາບຸນແດ່ນີ້ພີ່ນ້ອງ. ເຮົາຂີ່ລົດໄຟຟ້າທີ່ອາລັນເຮັດໃຫ້ອາມາ. ລົດຫຼາຍອີ່ຫຼີ. ມື້ນີ້ເປັນມື້ສຸດທ້າຍເນາະ ຫຼາຍກໍບໍ່ແປກ. ໂອ້ຍ ໄດ້ຕຳກົ້ນເຂົາໄດ້ເຮີ້ຍ. ໂອ້ ນີ້ແມ່ນບັນຍາກາດທາງໄປ. ດຽວຊິພັກຄລິບໄວ້ກ່ອນເນາະທຸກຄົນ ເພາະວ່າລົດກໍຫຼາຍ ຄົນກໍຫຼາຍ. ເຂົາໃຫ້ເຂົ້າຢູ່ບໍ່ນີ້? ໄດ້ໃຫ້ເຂົ້າຢູ່ເດ້ລະ. ໄປຈອດຢູ່ລາວຈະເລີນຫັ້ນເດ້ ແລ້ວກໍຍ່າງມາ. ຄືຊິປະມານຊອຍນີ້ແຫຼະເດ້. ບໍ່ແມ່ນຫວາ? ທຸກຄົນ ຕອນນີ້ເຮົາຊິຍ່າງເອົາເນາະ ເພາະວ່າຄົນມັນຫຼາຍ ແລ້ວເຮົາບໍ່ຢາກຂີ່ລົດຈັກເຂົ້າໄປ ມັນຊິເປັນການເສຍມາລະຍາດ ຢ້ານແບບຕຳຊົນນ້ອງເຂົາເຈົ້າຫັ້ນນະ ເພາະເຂົາເຈົ້າຄົນຍ່າງກໍແບບມັນຈີ່ໆກັນ ເຮົາຍ່າງໄປສະດວກກວ່າ. ຂີ່ລົດນະໄວຢູ່ ແຕ່ວ່າຍ່າງສະດວກກວ່າ. ບໍ່ໄວດອກ ຄົນຫຼາຍກໍບໍ່ໄວຄືເກົ່າເນາະ ມັນກໍຊິແຍ່ໆກັນ. ກາງເວັນນີ້ກໍຊິບໍ່ປານໃດ ຕອນແລງໆອີກຈັກໜ້ອຍກໍຄົນໜ້າຈະມາຫຼາຍເນາະ. ຈະວ່າໄປນີ້ລ້ຽວຊ້າຍລ້ຽວຂວາ ຂໍລ້ຽວຊ້າຍ. ອັນເດ ອາລັນຍັງເດົາ. ເດົາເດ້. ດຽວຊິໃຫ້ເບິ່ງບັນຍາກາດເນາະ. ໂອ້ ຮ້ອນຕາຍແລ້ວ. ກໍໄດ້ຢູ່ເດ້ ພໍດີແດດບົດໜ້ອຍໜຶ່ງເນາະທຸກຄົນ ກໍບໍ່ແດດປານໃດ. ຕອນນີ້ກໍເປັນເວລາ 4 ໂມງ ຫຼື 5 ໂມງ. ໃຫ້ເບິ່ງບັນຍາກາດອີກເທື່ອໜຶ່ງເນາະ. ອັນນີ້ກໍເປັນທະນາຄານເນາະ. ເຈົ້າກໍພະນັກງານ. ນຸ່ງສິ້ນກັບເສື້ອນີ້ມາ ແລ້ວຖ່າຍມາໃຫ້ແດ່. ຈັບກ້ອງໃຫ້ແດ່ຕິ. ຄັນທາງນີ້ບໍ່? ໄດ້ແມ່ນບໍ່? ຂ້າງໃດ? ຊ້າຍຫຼືຂວາ? ຖ້າຊ້າຍແລ້ວຂ້າມໄປຝັ່ງນັ້ນ ແລ້ວລົງພຸ້ນ. ຄົນຫຼາຍອີ່ຫຼີເດ້. ມາຂ້າງນີ້ເຮີ້ຍ. ຄົນຫຼາຍຄືເກົ່າເນາະ ເຂົ້າມາໃນແລ້ວຄົນຫຼາຍໆ. ເພິ່ນຊ່ວງເຮືອແລ້ວແລ້ວບໍ່ເນາະ? ແມ່ນຊະບໍ່ ຮ້ານຂາໝູນະລັນ? ບໍ່ແມ່ນອີກເດ້. ມາອີກແລ້ວຄ່ະ. ລາວຈື່ໜ້າ ລາວຊິບໍ່ຫຼຸດໃຫ້ລາວບໍ່ເນາະ? ມາອີກແລ້ວຄ່ະ. ຂາໝູແດ່ ຂາໝູ ຕົວໃດ? ບໍ່ໄດ້ເອົາແຕ່ສາມຊັ້ນ. ໂຕ 140,000 ບໍ່? ໃສ່ແອວອະ. ສັບອີກແລ້ວ ປອກ ປອກ ປອກ. ວ້າວ ຟັງສຽງ ສັບມື ຟັງສຽງ ໂອ້ຍ ເລືອດແຕກວະ ເລືອດອອກ. ອໍ ນີ້ເລືອດອອກນະ ຍັງໄມ່ສຸກພໍເດ້ ຮ້ອນ ຮ້ອນໆ ອະ ເອົານີ້ ແນ່ ສັ່ງເອົາ ສັ່ງເອົາ 2 ຂີດ. ຊື້ຫຍັງເນາະ ເມືອຝາກພໍ່ເນາະ. ອ້າວ ໂຍນໃຫ້ ອີ່ຫຼີ. ໂອເຄ ດຽວເຮົາຈະຈ່າຍຄ່າຂາໝູກ່ອນເດີພີ່ນ້ອງ.